ມາເບິ່ງໜໍ່ໄມ້ຂ້ອຍຊຳງ່າໄວ້ເນາະ ຊຳງ່າ ຊຳກິ່ງຫັ້ນແຫຼະ ຊຳມັນກະຕູດມັນຫັ້ນແຫຼະ. ເຮົາເຮັດປະມານໄດ້ 4-5 ເດືອນນີ້ ເຫັນບໍ່ ຜົນອອກມານີ້ພີ່ນ້ອງ. ມື້ນີ້ເອົາມາສວນໄດ້ເບົ້າໜຶ່ງ ເຮົາຊິປູກລົງຂຸມ ເອົາລົງດິນເລີຍນີ້ ກຳລັງງາມ. ໜໍ່ໄມ້ ໜໍ່ກິບຊຸມພີ່ນ້ອງ ໜໍ່ໃຫຍ່ແຫຼະ ໜໍ່ຊ່ຳມີແຂ້ງຊ່ຳຂາແຫຼະ. ນີ້ເອົາມາປູກຢູ່ສວນ ຮາກກຳລັງເດີນ ງາມແທ້ພີ່ນ້ອງເອີຍ. ໜໍ່ແຕກກໍມີເດ້ນີ້ ເກີດໜໍ່ກໍມີນ້ອຍໆເດ້ນີ້ເນາະ. ກ້າເອງພີ່ນ້ອງເອີຍ ເຮັດເອງ ເຮັດໄດ້ເຮົາກໍເຮັດໄປພີ່ນ້ອງ ບໍ່ຈຳເປັນຊິຊື້ເພິ່ນກໍໄດ້ໃນຕະຫຼອກຕະຫຼາດຫັ້ນນະ. ກໍພຽງແຕ່ວ່າໃຈມັກ ໃຈມັກລະກ້າໄດ້ ເຮັດໄດ້ ບໍ່ຕ້ອງຍາກ. ນີ້ເຫັນບໍ່ ຂ້ອຍເຮັດມານີ້ ກໍງາມເຕີບໄດ້ພຸ້ນນະ ປະມານ 5 ເດືອນນີ້ພີ່ນ້ອງເອີຍ. ຂ້ອຍກ້າ ຂ້ອຍຊຳກິ່ງໄວ້ເດ້ ລຳທີ່ເຮົາຊຳກັບໂຕນີ້ແຫຼະ ຕັດເອົາ ຈີກເອົາ ນຳເຫງົ້າໃນລຳມັນ ກໍຈີກ ກໍຊື້ເບົ້າມາໃສ່ ເອົາຝຸ່ນຄອກ ຂີ້ແກບຈູດໃສ່ກັນກັບຝຸ່ນຄອກ ເພິ່ນກໍແຕກອອກມາໃຫ້ງາມໂລດພຸ້ນນະ. ເຫັນບໍ່ ຮາກເພິ່ນເດີນນີ້ ເຮົາກໍຊິເອົາລົງຂຸມເລີຍນີ້. ວິທີປູກເຮັດອັນນີ້ເດີພີ່ນ້ອງເດີ ຂຸດຂຸມ ຂຸດຂຸມປະມານ 50 ເຊັນຄູນ 50 ເຊັນນີ້ແຫຼະ ແຕ່ວ່າເຮົາເຮັດ ແຕ່ວ່າເຮົາຍັງຊິຂວາດລົງຢູ່ນີ້. ເຮົາຈະຖອກນ້ຳລົງ ຖອກນ້ຳລົງ ເອົາຝຸ່ນຄອກກໍໄດ້ ຂີ້ໄກ່ຂີ້ໝູອີ່ຫຍັງກໍໄດ້ ຖອກລົງຢູ່ໃນນີ້ແຫຼະ. ຫຼັງຈາກຖອກລົງແລ້ວເອົານ້ຳມາໃສ່ ເຮົາກໍເອົາລົງໂລດເລີຍນີ້. ມັນເຮັດຫຍັງ? ເຮັດເພື່ອວ່າຮາກໜໍ່ໄມ້ມັນຈະເດີນໄວ. ນີ້ ເຮົາກໍຕ້ອງຍວກແດ່ໜ້ອຍໜຶ່ງ ເຮັດແບບນີ້. ນີ້ ວິທີປູກໜໍ່ໄມ້ພີ່ນ້ອງ ຍາມແລ້ງຈະປູກແບບນີ້ເດີ ບໍ່ຕາຍ ເຫັນຜົນໂລດ. ນີ້ ເຮົາກໍເຮັດແບບນີ້ນີ້ ຮາກເພິ່ນຈະເດີນໂລດເລີຍນີ້. ເພາະເຮົາປູກໜໍ່ໄມ້ຍາມແລ້ງຈະເປັນແບບນີ້ເດ້. ສ່ວນຫຼາຍຜູ້ໃດປູກເປັນກໍຢາກແຫ້ງແລ້ວກໍຕາຍ ໃບເຫຼືອງເຂົ້າໂລດເດ້. ນີ້ ມື້ໜ້າລະຊິມາຣີວິວໃຫ້ເບິ່ງໃໝ່ ການປູກໜໍ່ໄມ້ຍາມແລ້ງເດີພີ່ນ້ອງເດີ. ເຮົາຈະຄ່ອຍຍົກໆລົງມານີ້ ບໍ່ຄືຍົກແຮງຢ້ານນັ້ນ ຮາກເພິ່ນແຕກ ຮາກແຕກແລ້ວກໍຢ້ານເພິ່ນຕາຍ. ຫາກແຕ່ວ່າຮາກໜໍ່ໄມ້ນີ້ມັນຈະຈັບກັນດີ ບໍ່ຕາຍ. ນີ້ ເອົານ້ຳໃສ່ເຕັມຂຸມບາດນີ້ພີ່ນ້ອງ. ເບິ່ງວິທີຂ້ອຍປູກເດີ. ນີ້ບາດນີ້ ມື້ໜ້າຊິມາຣີວິວໃໝ່ນີ້. ໜໍ່ກໍປົ່ງໄວ້ອີກ